ຖ້າພວກເຈົ້າໄປສັງເກດຢູ່ເນາະ ແຖວອື່ນເຮົາກໍ ແຖວນາຊອນ ແຖວນັ້ນ ແຖວຫຼວງພະບາງ ເຮົາກໍໄປ ເຮົາຢູ່ຕິດກັບຊາຍແດນຫວຽດນາມ. ອັນແນະນຳແຖວເມືອງຊອນນີ້ຍັງບໍ່ໄດ້ຍິນຂ່າວ ກໍມີແຕ່ອັນອີແສງລູກທຸງວັດ ເວົ້າພວກຄົນຈີນ ແຕ່ວ່າເວົ້າລວຍ ເຮົາວ່າຂາຍລົດສອງສາມສາຂາ ແຄ່ນັ້ນຍັງບໍ່ມີຜູ້ໃດຕອບວ່າເອົາພວກຄົນຈີນ ຄົນຫວຽດແຖວເມືອງຊອນກໍຍັງບໍ່ມີ ຫຼືວ່າຄົນຈີນຊິມາຊື້ເອົາດິນເອົາດອນນະ ຖືວ່າຍັງບໍ່ມີແຖວເມືອງເຮົາ. ອັນນັ້ນ ຖືວ່າລູກຫຼານເຮົາກໍຍັງບໍ່ມີວ່າຊິຕົກຕາມວ່າໄປໄທ ວ່າໄປຈີນ ໄປເອີຍ ວ່າພວກຖືກແນວເສຍຫາຍ ສ່ວນຫຼາຍຢູ່ນະຄອນຫຼວງພີ້ໝົດນະ. ຖືວ່າຍັງສະບາຍໃຈນະ ແບບນັ້ນ. ໂອ້ ຈະນັ້ນ ໂອ້ ແຕ່ກີ້ຂ້ອຍເອົາຄືບັກໄມ້ເນາະ ໄປເຮັດວຽກ ແຕ່ຂ້ອຍທ່ຽວມາຢາມບ້ານ ບັກໄມ້ລະບໍ່ໄດ້ມາ ເຂົາວ່າຂ້ອຍເອົາບັກໄມ້ໄປຂາຍຢູ່ໄທ. ເຮົາກໍຍັງຄິດ ເອ ວ່າເປັນພີ່ນ້ອງເປັນອ້າຍນ້ອງກັນ ຂ້ອຍຊິເອົາໄປຂາຍເຮັດຫຍັງ ວ່າ ກໍມັນມີປະຫວັດແຕ່ກີ້ເດ້ ນຳສົງຄາມໂລກຄັ້ງທີສອງ ຫຍັງເຂົາເຄີຍອົບພະຍົບ ເຂົາໄລ່ໜີ ຖືກເອົາໄປເປັນທາດຮັບໃຊ້ ທາດຮັບຈ້າງນະ. ເຮົາເອົາຄົນໄປເຮັດວຽກ ເຂົາຢາກໄປນຳ ຄືບັກຫຼ້າ ບັກຊອນ ມາຫຍັງ ບັກໄມ້ ຜູ້ເປັນອ້າຍເອົາເມຍຢູ່ຄໍແລເມືອງນານ ເວົ້າວ່າຂ້ອຍເອົາເຂົາໄປຂາຍ. ຄວາມຈິງຢູ່ບ້ານເຂົາບໍ່ໄດ້ອອກຈາກບ້ານເດ້ ແຕ່ວ່າເອົາໄປເຮັດວຽກກັບແມ່ລາວ ບັດອັນຂ້ອຍຍ່າງມາລາວກໍມິດ ປານວ່າເຮົາເປັນຄົນໄທ ຫຼືວ່າເຮົາເປັນຄົນທາງນັ້ນ ເຂົາເກັບມາລ້ຽງຢູ່ບ້ານຊົນເຜົ່າຂະມຸ ເພາະກ່ອນເຂົາຈະວ່າຈັ່ງນັ້ນ ວ່າເຮົາດຶງອັນເປັນພີ່ເປັນນ້ອງໄປເຮັດວຽກ ວ່າເຮົາເອົາເຂົາໄປຂາຍຢູ່ໄທ ພີ່ນ້ອງເຮົາຢູ່ໄທບໍ ອັນນະ ເຮົາຄິດ ຕອນເຮົາເປັນບ່າວພຸ້ນໃດ ຖາມແມ່ບັກໄມ້ ຖາມແມ່ອັນ ເອື້ອຍແມ່ອຳ ປ່າໄມ້ ຂຶ້ນປ່າໄມ້ອ່ອນ ທ້ອງໄມ້ມາລີ ແຕ່ພໍ່ລຸງບໍ່ເປັນຫຍັງ ພໍ່ລຸງບໍ່ໄດ້ດີ ພໍ່ລຸງເສຍແລ້ວ ປ້າເວົ້າ ນີ້ບັກໄມ້ບໍ່ເຫັນໜ້າເຫັນໜວດ ບໍ່ມາເລີຍ ບໍ່ເພັດເອົາໄປຂາຍແລ້ວ ອັນນະ. ອ້າວ ຂ້ອຍເປັນຄົນໄທບໍ ເອົາຄົນໄປຂາຍ ອັນນະ ອັນນັ້ນ ເຮົາຍັງຄິດຈັ່ງນັ້ນ ເຮົາເປັນຄົນໄທ ເຂົາມາເຊື່ອງໄວ້ຢູ່ພີ້ບໍ ເຮົາເອົາພີ່ເອົານ້ອງໄປເຮັດວຽກ ເຂົາວ່າຂ້ອຍເອົາຄົນໄປຂາຍ.